ນະຄອນຫຼວງວຽງຈັນມອບໂອນສຳປະທານສອງໂຮງງານຜະລິດນ້ຳປະປາທີ່ກຳລັງຜະລິດທັງໝົດແມ່ນ 40,000 ແມັດກ້ອນຕໍ່ວັນ ໃຫ້ແກ່ບໍລິສັດທໍ່ນ້ຳລາວອຸດສາຫະກຳເທັກໂນໂລຢີຈຳກັດຜູ້ດຽວ ເພື່ອຜະລິດນ້ຳສະໜອງການຊົມໃຊ້ໃຫ້ພຽງພໍ. ໃນວັນທີ 22 ພຶດສະພານີ້ ທີ່ນະຄອນຫຼວງວຽງຈັນ ໄດ້ມີພິທີເຊັນສັນຍານ້ຳປະປາ, ເຊັນສັນຍາການສຳປະທານ ແລະ ລົງທຶນໂຮງງານຜະລິດນ້ຳປະປາສອງໂຮງງານ ຢູ່ບ້ານທາດຂາວ ເມືອງສີສັດຕະນາກ ແລະ ບ້ານຍາພະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ທີ່ມີກຳລັງການຜະລິດໂຮງງານລະ 20,000 ແມັດກ້ອນຕໍ່ວັນ ດ້ວຍຮູບແບບກໍ່ສ້າງ, ດຳເນີນການ ແລະ ມອບໂອນ ລະຫວ່າງອົງການປົກຄອງນະຄອນຫຼວງວຽງຈັນ ແລະ ບໍລິສັດທໍ່ນ້ຳລາວ ອຸດສາຫະກຳເທັກໂນໂລຢີຈຳກັດຜູ້ດຽວ, ຮ່ວມລົງນາມໂດຍທ່ານ ທະນົງສິນ ແສງພະວົງ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ແລະ ທ່ານນາງ ສຸຈິນດາ ແສງເພັດ ຜູ້ອຳນວຍການບໍລິສັດທໍ່ນ້ຳລາວອຸດສາຫະກຳເທັກໂນໂລຢີຈຳກັດຜູ້ດຽວ, ໂດຍມີທ່ານ ສິລິລາດ ທົງສິນ ທອງເພັດ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຮງງານຢູ່ບ້ານທາດຂາວ ແລະ ບ້ານຍາພະ ມີກຳລັງການຜະລິດໂຮງງານລະ 20,000 ແມັດກ້ອນຕໍ່ວັນ, ລວມທັງໝົດ 40,000 ແມັດກ້ອນ, ໄດ້ມອບໃຫ້ບໍລິສັດທໍ່ນ້ຳລາວອຸດສາຫະກຳເທັກໂນໂລຢີຈຳກັດຜູ້ດຽວ ເປັນຜູ້ຜະລິດນ້ຳປະປາ ແລະ ຂາຍນ້ຳປະປາໃຫ້ກັບລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ເພື່ອສະໜອງນ້ຳປະປາໃນພື້ນທີ່ຂອບເຂດຂອງໂຄງການ, ເຊິ່ງໂຄງການດັ່ງກ່າວມີໄລຍະເວລາການສຳປະທານ 30 ປີ.